ໃຫ້ເປີດເບິ່ງໃໝ່ດູເຮີ້ຍ. ເຮັດເພາະຝ້າຍແມ່ນບໍ່ນາງ? ໂດຍ. ເຮັດເພາະຝ້າຍນີ້ ຄັນບໍ່ລຸລ້າງອີ່ຫຼີບໍ່ໄດ້ກິນເດ້ພີ່ນ້ອງເອີຍ ເຮັດເພາະຝ້າຍ. ຝ້າຍ. ອ້າຍເນາະ ເປັນຕາໄດ້ກິນງ່າຍຢູ່ພີ່ນ້ອງເອີຍ ນັ່ງຕະໝອບຕອບແຂ່ງຈົນວ່າແຈບປານຫຍັງບາດທີນີ້. ເຄີຍຢູ່ແບບນີ້ກໍຢູ່ແບບນີ້ງ່າຍນະ ເພາະເນາະ ຢູ່ໂຕເນາະ. ໂດຍ. ພໍ່ພອນແບບວ່າເຮັດຫຍັງເຮັດເປັນໝົດເດ້ເນາະ ນ້ອງເນາະ ໂຕເນາະ. ເຮັດແບບແນວແບບ ເຮັດໄຮ່ເຮັດສວນຊີ້ແຫຼະ. ໂດຍ. ຫາໜໍ່ໄມ້ໜໍ່ຕອກຫັ້ນນະ. ໂດຍ. ຫາເຫັດຫາຮອນຊີ້ນະ. ກໍໄດ້. ເປັນໝົດເນາະ ພໍ່ເນາະ. ເປັນ ແຕ່ວ່າຄັນຫາເຫັນ ຢ້ານຕອນໄປຫາຕອນນັ້ນພໍ່ເຮັດເຖົ້າ. ພໍ່ເຮັດເຖົ້າ. ໂດຍ. ບໍ່ ເວົ້າເຖິງວ່າຄັນສົມມຸດວ່າ ຍາມເຫັດຮອນຕອນຫຍ້າອອກ ກັນວ່າສົມມຸດວ່າມີຄອບມີຄົວໄປນີ້ ພໍຫາພໍໄດ້ກິນເນາະນ້ອງເນາະ. ໄດ້. ແກງໜໍ່ໄມ້ໜໍ່ມັນເປັນເບິດພີ່ນ້ອງເອີຍ ເວົ້າງ່າຍຊະ. ໄປຫາໜໍ່ໄມ້ກໍແຮງຂຸດ ແຮງເປັນເດ້. ຂຸດເອົາ. ໂດຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ ທັກທາຍສະບາຍດີ FC ເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມາຕໍ່ກັນ EP ທີ 2 ເລີຍເນາະ ພີ່ນ້ອງເນາະ. ເພາະວ່າມື້ນັ້ນລຸງສັ່ງໄມ້ມາໃຫ້ທາງນ້ອງດຳ ຫຼືວ່ານ້ອງພອນຄຳເຮົານີ້ແຫຼະ ພີ່ນ້ອງເອີຍ. ແລະ ບັດທີນີ້ນະ ເງິນທັງເບິດທັງມວນມັນມີຢູ່ 8 ລ້ານກັບ 2 ແສນກີບເນາະ ພີ່ນ້ອງເນາະ. ລຸງສັ່ງໄມ້ມາມື້ນັ້ນມັນເບິດ 6 ລ້ານກັບ 750 ພັນກີບ ມາບວກລົບຄູນຫານແລ້ວມັນເຫຼືອເງິນຢູ່ເທົ່າໃດ ພີ່ນ້ອງເອີຍ. ແລ້ວລຸງກໍຊິເຂົ້າໄປຖາມນ້ອງເພິ່ນວ່າເພິ່ນເຂົ້ານ້ຳຈ້ຳປາມີເຫຼືອກິນບໍ່ ຫຼືວ່າຂາດເຫຼືອອີ່ຫຍັງແດ່ເນາະ ພີ່ນ້ອງເນາະ. ລຸງຊິໄດ້ແຈ້ງອ້າຍເພິ່ນໄປອີກເທື່ອໜຶ່ງ ແລ້ວກໍຊິມາຖາມເລື່ອງແນວຢູ່ແນວກິນ ເວົ້າງ່າຍໆກໍຄືເຂົ້ານ້ຳຈ້ຳປານີ້ແຫຼະເນາະ ພີ່ນ້ອງເນາະ. ຖ້າມັນມີເຫຼືອຫຼາຍ ເຮົາກໍຊິເກັບໄວ້ກ່ອນ ເງິນຈຳນວນນີ້ກໍໄດ້ເນາະ ພີ່ນ້ອງເນາະ. ຄັນວ່າມັນບໍ່ມີຢູ່ມີກິນ ເຂົ້ານ້ຳຈ້ຳປາ ເຮົາກໍຊິຊື້ເຂົ້າມາໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ໂດຍ ເອົາ ລຸງຊິໄລ່ເບິ່ງເງິນກ່ອນເນາະ ພີ່ນ້ອງເນາະ ໂດຍວ່າມັນເຫຼືອເທົ່າໃດ ພີ່ນ້ອງເອີຍ. ຊິໄດ້ມາບອກນ້ອງເພິ່ນ ຊິຖາມຊິໄຖ່ອີ່ຫຼ້າເພິ່ນວ່າ ສະຫຼຸບແລ້ວມັນມີກິນບໍ່ ເຂົ້ານ້ຳຈ້ຳປາ ຫຼືວ່າເລື່ອງເຄື່ອງໃຊ້ເຄື່ອງສອຍເນາະ ພີ່ນ້ອງເນາະ. ປາແດກແປ້ງນົວນີ້ແຫຼະ ພີ່ນ້ອງເອີຍ ສະບົງສະບູ ຢາສະຫົງສະຫົວເຮົານີ້ແຫຼະ. ຄັນຊັ້ນກໍ ຄັນວ່າມັນມີພໍໄດ້ກິນໄດ້ຢາກຢູ່ ກໍລຸງກໍຊິເກັບໄວ້ ໄວ້ສົມທົບເຮັດເຮືອນເຮັດຊານນ້ອງຫັ້ນແຫຼະເນາະ ພີ່ນ້ອງເນາະ. ອາດຊິເຫຼືອລ້ານກວ່າກີບ ກໍບາງເທື່ອມັນອາດຊິພໍໄດ້ອັນວ່າຊື້ຫັ້ນຊື້ນີ້ໄດ້ຄືກັນ ປູນສອບສອງສອບ ພໍໄດ້ມາເທບັນດົງບັນໄດກໍມີບາງເທື່ອເນາະ ພີ່ນ້ອງເນາະ. ໂດຍ ໄປ ໄລ່ເບິ່ງເງິນກ່ອນ ພີ່ນ້ອງເອີຍ. ເງິນທັງເບິດທັງມວນມັນມີຢູ່ 8 ລ້ານເນາະ ພີ່ນ້ອງເນາະ 2 ແສນກີບ ລົບ 6 ລ້ານ 750 ພັນກີບ ເຫຼືອຢູ່ 1 ລ້ານ 4 ແສນ 50 ພັນກີບ ເຫຼືອຢູ່ 1 ລ້ານ 5 ແສນ ເຫຼືອຢູ່ 1 ລ້ານ 4 ແສນ 50 ພັນກີບ. ເອົາ ໃຫ້ເຫຼືອຢູ່ລ້ານຫ້າຊະເນາະ ພີ່ນ້ອງເນາະ. 50 ພັນ ດຽວລຸງຈົກໃສ່ກໍໄດ້ດອກ ຢາກຊົດຢາກຊ່ອຍນ້ອງເພິ່ນຄືກັນ ຕົວນີ້ກໍໄດ້ ເອົາໃນກະເປົາໃສ່ກໍໄດ້ດອກເນາະ ພີ່ນ້ອງເນາະ. ເຫຼືອ 1 ລ້ານ 5 ແສນກີບ ພີ່ນ້ອງເອີຍ ເງິນ 8 ລ້ານ 2 ແສນກີບ ຊື້ໄມ້ໄປ 6 ລ້ານ 7 ແສນ 50 ພັນກີບ ມັນກໍເຫຼືອເງິນຢູ່ 1 ລ້ານ 4 ແສນ 50 ພັນກີບ. ແຕ່ວ່າລຸງຊິຈົກໃສ່ດອກ ພີ່ນ້ອງເອີຍ 50 ພັນກີບເນາະ ພີ່ນ້ອງເນາະ. ຢາກໃຫ້ເຮືອນນ້ອງເພິ່ນ ໂອ້ຍເນາະ ຊິເປັນຫວັດເປັນໄອອີກຊະບໍ່ລະບັດທີນີ້. ເຫຼືອ 1 ລ້ານ 4 ແສນ 50 ພັນກີບເນາະ ພີ່ນ້ອງເນາະ. ມີແຕ່ວ່າເຮົາຊິເຂົ້າໄປຖາມນ້ອງເພິ່ນວ່າເພິ່ນຂາດເຫຼືອຫຍັງແດ່ ເຂົ້ານ້ຳຈ້ຳປາ ພໍຢູ່ພໍກິນບໍ່? ຖ້າພໍຢູ່ພໍກິນ ເຮົາກໍຊິເອີ້ນວ່າ ບໍ່ໄດ້ຊື້ເຂົ້າມາເນາະ ໄວ້ມື້ໜ້າຫ້າຫົກ ຖ້າມັນເບິດແລ້ວ ເຮົາກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໂດຍ ໄປພີ່ນ້ອງເອີຍ ມີແຕ່ວ່າເຂົ້າໄປຢ້ຽມໄປຢາມນ້ອງເພິ່ນກ່ອນເນາະ ພີ່ນ້ອງ. ໂດຍ ປາດໂທ້ ກຳລັງມາແຕ່ຫາໜໍ່. ໂອ້ຍ ໃສອີ່ຫຼ້າ ເບິ່ງຫັ້ນ ພາກັນໄປໃສມານັ້ນນະ? ໂດຍ ເອົາ ສະບາຍດີເດີນາງເດີ. ຮຽນໜັງສືຢູ່ບໍ່ນີ້? ເອົາ ເປັນຫຍັງຫັ້ນນະ? ໂດຍ ບໍ່ລູກ ຮຽນໜັງສືຢູ່ບໍ່? ໂດຍ ຢູ່ ປໍໃດ? ປໍ 4 ຢູ່ ປໍ 4. ໂດຍ ອີ່ຫຼ້າເດ້ຊະ? ບໍ່ໄດ້ຮຽນ ບໍ່ໄດ້ຮຽນ. ໜໍ່ໄມ້ຫຍັງນະອັນນີ້ນະ? ໜໍ່ໄມ້ບ້ານ ໜໍ່ໄມ້ໄຜ່ບ້ານ. ໂດຍ ໂອ້ ອັນນຳມືເຈົ້າເດ້ຊະ? ຄືກັນ ຄືກັນ. ໂດຍ ຢູ່ ປໍ 4 ແລ້ວ. ໂດຍ ເຮືອນເຈົ້າຢູ່ໃສ? ພຸ້ນ ໃນພຸ້ນບໍ? ໂດຍ ມາແຕ່ຫາໜໍ່ໄມ້. ໂດຍ ເອົາເມືອແກງແລງບໍ? ໂດຍ ໂອ້ ຄັກເດ້ເນາະ. ກິນບໍ່ມາມ່າ ອັນລຸງຊິເອົາໃຫ້? ກິນ ກິນບໍ່? ໂດຍ ຜູ້ແລ່ນໄປເມື່ອກີ້ນີ້ຄືຊິບໍ່ກິນດອກນະເນາະ ຄືຊິບໍ່ຢາກດອກຜູ້ນັ້ນນະ. ມາລະມາ ເອົາມາມ່າໃຫ້ນ້ອງເພິ່ນກ່ອນພີ່ນ້ອງ ເມືອຕົ້ມແລງຊະ. ພໍດີອັນວ່າເຫັນນ້ອງເພິ່ນມາແຕ່ຫາໜໍ່ໄມ້. ພອນ ຮູ້ຈັກບໍ່ນີ້ເຮີ້ຍ? ມານີ້ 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 ມານີ້ແດ່. ໂອ້ ສະບາຍດີເດີນ້ອງເດີ. ໂດຍ ສະບາຍດີອີກຮອບໜຶ່ງ. ຮູ້ຈັກບໍ່ສອງສາວນີ້? ໄປຢືນໃກ້ໆນະ ໄປຢືນໃກ້ໆນະ. ຮູ້ຈັກກັນຢູ່ບໍ່? ເຂົາເຈົ້າຂຶ້ນມາໃໝ່ແລ້ວບໍ່ຮູ້ຈັກເຂົາເຈົ້າ. ເອົ້າ ເອົາ ຄົນບ້ານດຽວກັນບໍ່ຮູ້ຈັກກັນ. ເຂົາເຈົ້າຂຶ້ນມາໃໝ່ ເຂົາເຈົ້າຂຶ້ນມາໃໝ່. ໂດຍ ໝາຍຄວາມວ່າສາວເຖົ້າເດ້ຕົວະໂຕນີ້ນະ. ບໍ່ ຜູ້ສາວເຖົ້າແລ້ວ. ໂດຍ ເປັນສາວເຖົ້າແລ້ວບໍ່? ໂດຍ ໂອ້ຍ ມື້ໃດເດ້ເນາະ ຜູ້ວ່າຊິມາຂໍໃຫ້ມັນແລ້ວມັນທົ່ວຊະເນາະ. ມານີ້ ມານີ້ລູກຫຼານ ມາ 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 ວ່າຊິເອົາໃຫ້. ຮຽນຢູ່ ປໍ 4. ໂດຍ ປໍ ຍຸງຂົບໃນໜ້າຜາກນີ້ເນາະ. ອີ່ຫຼ້າຊື່ຫຍັງ? ມອນ ນ້ອງມອນ. ໂດຍ ອີ່ຫຼ້າເດ້ຊະ? ມິດ ນ້ອງມິດ ມອນ ມິດ ພອນ. ເອົາ ສາມສາວເລີຍບາດທີນີ້. ອັນນີ້ນີ້ສາວເຖົ້າ ເຂົາເອີ້ນນ້າສາວ ນ້າສາວ ອັນນີ້ນະ. ອັນນີ້ນີ້ອາຍຸຈັກປີແລ້ວເຈົ້ານະ? ບໍ່ຮູ້ ບໍ່ຮູ້. ຜູ້ນີ້ເດ້ຊະ? ບໍ່ຮູ້ ບໍ່ຮູ້ຄືກັນ. ໝູ່ດຽວກັນບໍ່? ໂດຍ ຜູ້ສາວສ່ຳນ້ອຍ ຫາກຳລັງແຕ່ມາແຕ່ອັນຫາອັນວ່າໜໍ່ໄມ້. ອ່ະ ເອົາຄົນລະສາມຫໍ່ເດີ. ຂອບໃຈ ໂດຍ ມາມ່າໄທພີ່ນ້ອງເອີຍ. ອັນນີ້ກໍຄືແບ່ງກັນກັບນ້ອງພອນເມື່ອກີ້ນີ້. ເອົາລູກອະ. ໂອ້ຍ ຜູ້ນັ້ນມາແມ່ ມາແມ່. ເອົາບໍ່ນີ້ ມັນເອົາບໍ່ນີ້? ມາເອົາ ເອົາບໍ່? ເອົາໃຫ້ໄດ໋ ບໍ່ໄດ້ເອົາໃຫ້ໄດ໋ ຄັນບໍ່ມານະພອນເນາະ. ຕົວວ່າບໍ່ນ້ອງເນາະ ຄັນບໍ່ມາບໍ່ເອົາໃຫ້ເດ້ເນາະ. ໂດຍ ເອົາ ພໍດີແຫຼະ ພໍດີວ່າລຸງຊິຖາມເຈົ້າເລີຍວ່າ ອັນວ່າ ນີ້ໄມ້ນີ້ລະ ເຂົ້າຢູ່ເຮືອນມີກິນຢູ່ບໍ່ຕອນນີ້ນະ? ມີຢູ່ ມີຢູ່. ໂດຍ ເພາະວ່າເງິນເຫຼືອຊື້ໄມ້ມື້ນັ້ນນະ ມັນເຫຼືອຢູ່ 1,450,000 ກີບ. ລຸງກໍເລີຍວ່າ ຄັນວ່າມັນເຂົ້າມັນເຫຼືອແຫຼະ ມີແຕ່ວ່າຊິເກັບໄວ້ຊື້ແນວອື່ນ ເອົາໄວ້ໃສ່ເຮືອນເນາະ. ໂດຍ ຄັນວ່າເຂົ້າ ໂອ້ຍ ໃສ່ທອງພຸ້ນນະວັນນີ້. ຊື້ຂອງຫວຽດມື້ວານ ຊື້ຂອງຫວຽດມື້ວານນີ້. ເສັ້ນເທົ່າໃດ ເສັ້ນເທົ່າໃດກໍ ແສນໜຶ່ງ ເສັ້ນແສນໜຶ່ງ. ໂດຍ ໂອ້ຍ ພີ່ນ້ອງເອີຍ ເອົາ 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 ມີຢູ່ເນາະຫຼ້າເນາະ. ໂດຍ ອັນວ່າເຂົ້າຍັງພໍໄດ້ກິນຢູ່. ໂດຍ ປາແດກແປ້ງນົວເດ້? ປາແດກແປ້ງນົວກໍຍັງຢູ່ຕິ. ກໍຍັງຢູ່ບໍ່? ໂດຍ ເພາະວ່າເງິນມັນເຫຼືອຢູ່ນຳລຸງນະ ມັນເຫຼືອຊື້ໄມ້ມື້ນັ້ນແຫຼະ ທີ່ວ່າຜູ້ໃຫຍ່ໃຈດີ ອ້າຍເພິ່ນຝາກເງິນມານະ ມັນມີຢູ່ 8,200,000 ກີບ ແລ້ວບັດນີ້ນະ ມັນສັ່ງໄມ້ມາ 6,750,000 ກີບ ພີ່ນ້ອງເອີຍ ມັນເຫຼືອຢູ່ 1,450,000. ເປັນພີ່ນ້ອງກັນບໍ່ ຫຼືວ່າເປັນຫຍັງນີ້ນະ? ໝູ່ກັນບໍ່ລູກ? ໂດຍ ໝູ່ກັນ. ໂດຍ ມັນຊິພໍແກງບໍ່ນັ້ນນະ? ແກງນຳກັນ. ເອົາເມືອແກງໃສ່ກັນ. ໂດຍ ເອົາເມືອແກງ ເພິ່ນແກງນຳກັນ ແລ້ວເພິ່ນແບ່ງກັນຊິບໍ່ພອນ? ນະ ແບ່ງກີ້. ເອົາເມືອແກງແລ້ວແບ່ງກັນ. ໂດຍ ມາ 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 ເອົາມາ ມາເອົາເລັວ ໆ. ກ່ອນນະ ໂອເຄ. ອັນນັ້ນແຫຼະ ເບິ່ງເນາະ ກໍນັ້ນ. ເອົາບໍ່ນີ້? ບໍ່ເອົາເລີຍ ບໍ່ໄດ້ໃຫ້ໄດ໋ ບໍ່ເອົາໃຫ້ໄດ໋. ເຕັດເດີ ນະ ໂອນເຈ້ຍ. ບໍ່ເອົາໃຫ້ໄດ໋ ບໍ່ເອົານະ. ມາເລັວໆ ມາເລັວໆ. ໂອ້ຍ ແລ້ວໄດ໋ພອນເອີຍ. ແກງເຫັດເຮົາແລ້ວຍັງນ້ອງ? ຍັງ ຍັງບໍ່ທັນແລ້ວຢູ່. ໂດຍ ຕຳບັກເຜັດໃສ່ຍັງ? ຍັງ ຍັງບໍ່ທັນຕຳໃສ່ຊ້ຳ. ໂດຍ ໂດຍ ໂດຍ. ເອົາອີ່ຫຼ້າມາແມ່ລູກ. ເຕືອອີ່ຫຼ້າ. ໂອ້ຍ ຊ່າງຢາກອາຍແທ້ບັດນີ້. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ຜູ້ສາວບ້ານນັ້ນເທີມນີ້ອາຍ ຜູ້ສາວສ່ຳນ້ອຍອາຍ. ເນາະ ຝາກໄປໃຫ້ນີ້ ອັນວ່າ ບໍ່ມາອີ່ຫຼີບໍ່? ລອງຖາມເບິ່ງດູ ລອງຖາມເບິ່ງດູ ເພິ່ນມາບໍ່? ລອງຖາມດູ ເອີ້ນຖາມດູ. ໂອ້ໂຫ ຄວາຍເຈົ້າດຽວບໍ່ພອນນີ້ນະ? ສອງເຈົ້າ. ຮະ? ສອງເຈົ້າ. ປາດ ຍາມແລງໆ ເຂົາເຈົ້າໄລ່ຄວາຍມາແຕ່ທົ່ງເນາະນາງເນາະ. ໂດຍ. ເຮັດຜົນໂຕ ເຮືອນໂຕຄືບໍ່ລ້ຽງແດ່ລະຄວາຍນີ້? ມັນບໍ່ມີເນາະ. ມັນບໍ່ມີ. ໂດຍ. ກໍຢາກລ້ຽງເດ້. ຢາກລ້ຽງຢູ່ບໍ່ເຮີ້ຍ? ໂດຍ ກໍຢາກໄດ້. ຢາກໄດ້ຢູ່ເນາະ. ໂດຍ. ຄວາຍໂຕໜຶ່ງເທົ່າໃດພອນ? ບໍ່ຮູ້. ເພາະວ່າມັນມີຄວາຍເຖິກເດ້ ມັນມີຄວາຍເຖິກ ມັນມີຄວາຍເຖິກອີ່ຫຍັງຊີ້ແບບນີ້ ແບບວ່າຮອດຍາມມັນອັນນີ້ແຫຼະ ມັນປະສົມພັນແລ້ວກໍອອກລູກເນາະພໍ່ເນາະ. ໂດຍ. ອໍ ພຸ້ນນະ ໂອ້ຍ ບໍ່ແມ່ນແຕ່ເວົ້າເດ້ພີ່ນ້ອງ ປາດໂທ້ ເບິດ ອັນນີ້ນີ້ຫາແຕ່ເຫັນຄວາຍບ້ານນີ້ແຫຼະຫຼາຍດີລໍ ອັນນີ້ນະ. ອັນເຈົ້າດຽວບໍ່ນ້ອງໂຕນີ້ນະ? ຄືຊິແມ່ນ. ເອົາ ໂອ້ຍ ໂພດວ່າຄວາຍ ບໍ່ມາບໍ່ຜູ້ນັ້ນ ບໍ່ມາບໍ່? ບໍ່ມາແລ້ວບໍ່ເອົາໃຫ້ໄດ໋. ຄົນເຮົາມັນຕ້ອງມີຄວາມກ້າເດ້ນະ ຈັ່ງໄດ້ກິນຫັ້ນນະເນາະພໍ່ເນາະ. ໂດຍ. ຝາກໄປໃຫ້ ເອົາໝູ່ໄປໃຫ້ນີ້ເສຍປຽບໂພດ ບໍ່ເອົາແບບນັ້ນນະ. ມາເລັວໆ ມາເລັວໆ ມາພີ້ເລັວໆ ມາເລີຍຫຼ້າເລັວ. ແລ້ວ ແລ້ວ ໂອ້ຍ ແລ້ວ ແລ້ວ ພີ່ນ້ອງເອີຍ ບໍ່ໄດ້ອັນນີ້ດອກ ອັນນີ້ນະ. ໂດຍ ມັນຕ້ອງລົງໂທດແລ້ວແບບນີ້ ມັນຕ້ອງໃຫ້ບໍ່ສ່ຳໝູ່ແລ້ວແບບນີ້ ມັນຕ້ອງໃຫ້ຫໍ່ດຽວເນາະ. ມັນຕ້ອງໃຫ້ຫໍ່ດຽວແບບນີ້ເນາະນາງເນາະ. ເອີ້ນມາເອົາບໍ່ເອົາເນາະ. ເອີຍ ເອົາຝາກໄປໃຫ້ເດີ ສອງຫໍ່ເດີ ໄປໃຫ້ໝູ່ເຈົ້າເດີ. ເອົາ ໂດຍ ຜູ້ນີ້ຮູ້ຈັກຄວາມ ຕອນແລກວ່າຊິໃຫ້ສາມຫໍ່ ຕ້ອງລົງໂທດ. ໂອ້ຍ ຄວາຍພີ່ນ້ອງເອີຍ. ນ້ອງເພິ່ນມາຫາໜໍ່ໄມ້ ອັນວ່າເມືອແກງແລ້ວກໍແບ່ງກັນວ່າຊັ້ນວ່າ. ຜູ້ໜຶ່ງນະໄດ້ຜັກກະແຍງອ່ອນແລ່ນເລີຍ ຜູ້ນັ້ນເພິ່ນ ພີ່ນ້ອງເອີຍ. ໄປ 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 ພອນ ໄປ ໄປເຝົ້າໝໍ້ເຫັດເຮົາພຸ້ນ. ຕຳແດ່ນາງ ເຂົ້າເບືອນະ ບໍ່ແມ່ນ ໝາກເຜັດບໍ່? ໂດຍ. ເອົາ ສະບາຍດີເດີນ້ອງເດີ. ໂດຍ. ຕົກຄວັນຄັບຄຸບທີ່ຄຸບແດນຢູ່. ເປີດເບິ່ງດູ ເປີດເບິ່ງດູ. ໂຕ ມັນໄດ້ແລ້ວນາງເອີຍ ນີ້ນະ. ຕຳເຜັດໃສ່ ເອົາປາແດກລົງມາໃສ່ນີ້ກໍ ໄອ້ຕູ້ມີບໍ່? ກໍຕຽວ. ສະບາຍດີອີກຮອບໜຶ່ງເດີພໍ່ເດີແມ່ເດີ. ພຸ້ນ ຄ້ຽວຂະໝາກຕ້ວຍຕ້ວຍຢູ່. ພອນ ຢ່າ ຍັງຄ້ຽວຂະໝາກນະ? ຍັງ. ຍັງ. ໂດຍ. ບໍ່ ບໍ່ອີ່ຫຼີ ຕິດແລ້ວບໍ່ເຮີ້ຍ ຕິດແລ້ວບໍ່? ບໍ່ ໂຕຄ້ຽວແຕ່ຈັກປີ? ຄ້ຽວໃຫຍ່ແລ້ວ. ໃຫຍ່ແລ້ວ. ໂດຍ. ໄປໄຮ່ແລ້ວຄ້ຽວນຳແມ່. ໂດຍ. ເປັນມາຕັ້ງແຕ່ມື້ນັ້ນເລີຍບໍ່ທີນີ້? ໂດຍ. ແຕ່ປະມານຮຽນຄ້ຽວປະມານຊ່ຳອາແຖວ. ຊ່ຳອາແຖວ? ໂດຍ. ອໍ ບໍ່ ຕັ້ງແຕ່ຊຸມລຸງບໍ່ທັນໄດ້ມາ ຊຸໂຕກໍຄ້ຽວຄືເກົ່າບໍ່? ໂດຍ. ໂຕບໍ່ຢ້ານຟັນແດງບໍ່ເຮີ້ຍ? ບໍ່ຈັກ ບໍ່ຮູ້ຈັກຢ້ານຫຍັງ ແບບຕິດແດ່ ບໍ່ຕິດແດ່ແບບນີ້. ມັນຕິດແດ່ ບໍ່ຕິດແດ່. ໂດຍ. ເວົ້າງ່າຍໆ ກໍຄ່ອນຂ້າງມັນຕິດແລ້ວລະ ເວົ້າງ່າຍໆຊະ. ໂດຍ. ຄັນວ່າກິນເຂົ້າແລ້ວຕ້ອງຄ້ຽວບໍ່ ຫຼືວ່າແນວໃດ? ຄ້ຽວກ່ອນກິນເຂົ້າ ຫຼືວ່າກິນເຂົ້າແລ້ວຈັ່ງຄ້ຽວ? ຄ້ຽວຍາມໃດກໍໄດ້. ແຕ່ວ່າ ແມ່ລາວເຮັດພຸ້ນນະ. ແຕ່ວ່າມື້ໃດເຫັນຖົງໝາກເລີຍກະ ຄິດຢາກ. ໂດຍ. ໂອ້ ສົມມຸດວ່າໄປ ສົມມຸດວ່າໄດ້ຜົວເນາະ ຍ່າຄ້ຽວໝາກ ມັນຊິບໍ່ໄດ້ຄ້ຽວກັນກັບຍ່າບໍ່? ຄ້ຽວນະ. ຄ້ຽວນຳກັນ. ໂດຍ. ໂດຍ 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 ໂດຍ. ດຽວ ຖາມເລື່ອງສ່ວນໂຕກ່ອນ. ສົມມຸດວ່າຢາກໄດ້ຜົວນີ້ ຢາກໄດ້ຜົວຄົນມີນາ ຫຼືຢາກໄດ້ຜົວຄົນມີໄຮ່ເນາະ? ຖ້າໃຈມັກນະ ມີນາມີໄຮ່ກໍມັກໄດ້. ອໍ ຄັນວ່າເຮົາມັກເນາະ. ໂດຍ. ຄັນເຮົາມັກຜູ້ບ່າວຄົນນັ້ນ. ໂດຍ. ມີນາກໍເອົາ ມີໄຮ່ກໍເອົາ. ໂດຍ. ແຕ່ວ່າເວົ້າລຶກໆນີ້ນະ ໂຕນີ້ນະ ຄັນວ່າ ຄັນພໍ້ນີ້ ຄັນພໍ້ຄົນທີ່ເຈົ້າຂອງມັກນີ້ ຢາກມັກຄົນມີນາ ຫຼືຢາກມັກຄົນມີໄຮ່? ອີງຕາມໃຈ. ເອົາ ອີງຕາມໃຈ. ໂດຍ. ແບບຖ້າໃຈມັກຜູ້ໃດແລ້ວກໍເອົາຜູ້ນັ້ນ. ບໍ່ຢ້ານເນາະ. ໂດຍ. ມີໄຮ່ມີນາກໍເອົາເບິດ. ໂດຍ. ບໍ່ເມື່ອຍບໍ່ເຮີ້ຍ ເຮັດນາ ອັນເຮັດໄຮ່ ອັນວ່າເສຍຫຍ້າປີໜຶ່ງສອງສາມເທື່ອນີ້? ເມື່ອຍ. ເມື່ອຍຕິ? ໂດຍ ເມື່ອຍ ແຕ່ວ່າ ໂອ້ ແຕ່ວ່າເນາະ ຍອມຮັບອີ່ຫຼີລໍ ໄຮ່ນ້ອງພອນ ພີ່ນ້ອງເອີຍ ຫຍ້າຫຼາຍອີ່ຫຼີລໍ. ຄັນບໍ່ເສຍບໍ່ໄດ້ກິນບໍ່ພອນ? ໂດຍ. ມັນສູ້ຫຍ້າບໍ່ໄດ້ບໍ່ນ້ອງ? ໂດຍ. ເຂົ້າບໍ່ຂຶ້ນເລີຍ. ຄືເຂົ້າມັນຊິບໍ່ຍາ ບໍ່ງາມສ່ຳຫຍ້າແມ່ນບໍ່? ໂດຍ. ເຂົ້າມັນຈະບໍ່ເກີດລູກອອກມາ. ບໍ່ເກີດ ບໍ່ອອກເມັດ ເວົ້າງ່າຍໆຊະເນາະ. ໂດຍ. ແລ້ວມັນກໍບໍ່ເປັນກົກໃຫຍ່ອີກ ມັນຈະເປັນກົກນ້ອຍໆ. ມັນບໍ່ເປັນກົກໃຫຍ່. ໂດຍ. ມັນກໍບໍ່ໝາກຫຼາຍ ສອງສາມໝາກໜຶ່ງ. ເວົ້າງ່າຍໆວ່າເຮົາຕ້ອງເສຍຫຍ້າຕະຫຼອດເນາະພໍ່ເນາະ. ໂດຍ. ຖ້າເສຍຫຍ້າໄດ້ມັນກໍໝາກຢູ່. ໂດຍໆ ແຕ່ວ່າອັນເວົ້າເຖິງເນາະ ອັນທີ່ທາງຂີ່ອອກໄປທາງພີ້ນະ ມັນຄືບໍ່ຄ່ອຍມີນາຄົນປານໃດບໍ່ນ້ອງບໍ່? ທາງນີ້ບໍ່ຄ່ອຍມີນາແມ່ນບໍ່ທາງພີ້? ໂດຍ. ມັນນາຢູ່ບ້ານນີ້ມັນມີແຕ່ທາງນີ້ເນາະ ທາງອັນນ້ຳສ້າງພີ້. ໂດຍ. ຝັ່ງນີ້ມີບໍ່ພອນນະ? ມີ. ຝັ່ງທີ່ເຮົາໄປເກັບເຫັດນະ? ໂດຍ. ຂ້າມຫ້ວຍໄປຝັ່ງນັ້ນມີຕິ? ມີ. ຝັ່ງພຸ້ນກໍມີ ແຕ່ວ່າມັນບໍ່ໄດ້ຢູ່ໃກ້ທາງ. ໂດຍໆ ເອົາວ່າງ່າຍວ່າມັນຢູ່ໄກທາງ. ໂດຍ. ໝູນີ້ເນຍ ຊື້ໃນບ້ານນີ້ບໍ່ນີ້ນະ? ມັນຄືຮູ້ແທ້. ອັນນີ້ໝູເຂົາເຈົ້າບໍ່ແມ່? ໝາຍຄວາມວ່າໝູຢູ່ເຮືອນນີ້ບໍ່ໄດ້ຢູ່ນີ້ເນາະ? ໝູເຂົາມາຫຼິ້ນ. ຫັ້ນເດ້ ອໍ ມາຫຼິ້ນນຳໝູ. ຫັ້ນເດ້ ໝູນ້ອງໂຕໜຶ່ງຫັ້ນ ໂຕນ້ອຍໆຫັ້ນ. ໂຕ ໝູໂຕນ້ອຍໂຕນັ້ນບໍ່? ໂດຍ. ໂດຍໆ ສ່ຳນີ້ນີ້ເພິ່ນຊື້ຂາຍກັນເທົ່າໃດອັນພອນ? ບໍ່ຮູ້. ຮອດບໍ່ນ້ອງ ລ້ານສອງລ້ານ? ເດ້. ແລ້ວຄັນໄປຕະຫຼາດນັ້ນອາດຊິໄດ້ເນາະ ແຕ່ໃນບ້ານນີ້ຊິບໍ່ຮອດເນາະ 2 ລ້ານເນາະ. ແຕ່ວ່າມັນມານແດ່ເນາະແມ່ເນາະ. ໂຕນີ້ນີ້ໜ້າຈະມານແລ້ວລະພີ່ນ້ອງເອີຍ ແບບວ່າມັນ ມານອ່ອນ. ໂດຍ ອ້ວນໆ ອວບໆ ແລ້ວຫັ້ນນະ. ໂອ້ຍ ບໍ່ໄດ້ກິນງ່າຍເດີ ກ່ອນໃນມື້ເດ້ ຍັງບໍ່ທັນຕຳຊອດເຜັດ ທັງເຂົ້າບ່າວອັນວ່າ ລີບ່າວຍາວກໍຍັງບໍ່ທັນໄດ້ເຂົ້າມາຊ້ຳ. ທາງອ້າຍເພິ່ນວ່າຊິໃສ່ເຂົ້າເບືອ. ລົດໃຜສະມານັ້ນນະ? ຄືໃດ? ລົດວີໂກ້ຫະ? ບໍ່ຮູ້ ຈອດຢູ່ຫັ້ນບໍ່? ຊິແມ່ນລະມັ້ງ. ມື້ນັ້ນນະ ເພິ່ນເອົາລົດໃຫຍ່ເຂົ້າມາເລີຍ ມານາງ ອັນຜູ້ໃຫຍ່ມາຈາກອາເມລິການະ. ໂດຍ. ເພິ່ນມາຈອດຢູ່ນີ້ເລີຍ. ໂດຍ ເພິ່ນມາຈັກຄົນມື້ນະ? ຫຼາຍຄົນຢູ່. ມີທັງອັນວ່າ ທັງນ້ອງແຕ ພີ່ນ້ອງເອີຍ ນ້ອງແຕ ແລ້ວກະທັງອັນວ່າ ອ້າຍເພິ່ນມາແຕ່ເມືອງນອກ ແລ້ວກະທັງລູກຫຼານລາວຫັ້ນແຫຼະ. ລຸງເຮີມບັດມື້ນັ້ນບັດນ້ຳຖ້ວມນາ ລຸງກໍ ມາແຕ່ງໜ້າບໍ່ລະ? ນັ່ງເຝົ້າອັນວ່າໝໍ້ແກງຕັ້ງແຕ່ລຸງມາຖ່າຍຄລິບແລກນະ ຄລິບທີສອງກໍຍັງບໍ່ທັນໄດ້ປົງຢູ່. ພື້ນມັນປຽກ. ພື້ນມັນປຽກແລ້ວມັນນີ້ ມັນບໍ່ຄ່ອຍແຫ້ງປານໃດ. ອັນວ່າເຂົ້ານ້ຳຈ້ຳປານະມີຢູ່ເນາະນາງເນາະ? ໂດຍ. ເງິນນີ້ເກັບໄວ້ ໃຫ້ລຸງເກັບໄວ້ກ່ອນເນາະ ຊັ້ນເນາະ. ໂດຍ. ເພິ່ນມາແຈ້ງຫຍັງແດ່ແລ້ວ ອັນວ່າ ອັນເລື່ອງອັນວ່າເຮັດເຮືອນເຮັດຊານມີຫຍັງແດ່? ເຂົາແຕ່ບ່າວຕູນເພິ່ນແຈ້ງມື້ວານນີ້ ທາງຜູ້ໃຫຍ່ລາວຝາກໃຫ້ເງິນ 10,000. ໂດຍ. ແລ້ວກໍ 10,000 ຫັ້ນ ເຂົ້າໄຟ. ອໍ ມີໝື່ນ ອັນນຳບ່າວຕູນເທົ່າກັບມີ 20,000 ເນາະ. ໂດຍ. 10,000 ບາດ ອັນໂຕນັ້ນ ມື້ນັ້ນນະ ເອົາເຂົ້າໄຟ. ໂດຍ. ໂຕທີສອງ 10,000 ນີ້ ຍັງບໍ່ຮູ້ວ່າຊິຊື້ຫຍັງ. ລາວວ່າຊິ ອັນ ຫຍັງ ຊິໂຮມ ຊິໃຊ້ພ້ອມກັນກັບບ່າວລີ ເກັບເງິນຄ່າສ້າງ. ອໍ ໂດຍ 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 ເວົ້າງ່າຍໆວ່າເພິ່ນຊິໂຮມໄວ້ ອັນວ່າສົມທົບນຳກັນກັບບ່າວລີ. ໂດຍ. ໄວ້ຈ້າງຊ່າງ. ໂດຍ. ເຮັດເຮືອນເນາະຫຼ້າເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍ ກໍມີແຕ່ວ່າຕາມນັ້ນແຫຼະ ອັນທາງ ລຸງເຮີມເນາະ ກໍເຫຼືອຢູ່ 1,450,000 ກີບ ມີວ່າຊິເກັບໄວ້ນີ້ແຫຼະ ຖ້າມັນບໍ່ພຽງບໍ່ພໍຫຍັງ ດຽວລຸງຊິຈົກອອກມາເພີ່ມເຕີມຕື່ມໃສ່ກັນເນາະ ພອນເນາະ. ໂດຍ. ໂດຍ ເພາະວ່າມັນເຮືອນຍັງບໍ່ໄດ້ເປັນຮູບເປັນຮ່າງ ຍັງບໍ່ໄດ້ເປັນຊິ້ນເປັນອັນ ພີ່ນ້ອງເອີຍ ເພື່ອຊິໄດ້ເປັນວ່າເຮືອນຫຼັງໜຶ່ງກໍບໍ່ແມ່ນເລື່ອງງ່າຍປານໃດເດ້ ເປັນເຮືອນເປັນຊານນີ້ກໍໄດ້. ໃຊ້ເປີດເບິ່ງໃໝ່ດູເຮີ້ຍ. ເຮັດເພາະຝ້າຍແມ່ນບໍ່ນາງ? ໂດຍ. ເຮັດເພາະຝ້າຍນີ້ ຄັນບໍ່ລຸລ້າງອີ່ຫຼີ ບໍ່ໄດ້ກິນເດ້ພີ່ນ້ອງເອີຍ ເພາະຝ້າຍ. ຝ້າຍ. ອ້າຍເນາະ ເປັນຕາໄດ້ກິນງ່າຍຢູ່ພີ່ນ້ອງເອີຍ ນັ່ງຕະໝອບຕອບແຂ່ງຈົນວ່າແຈບປານຫຍັງບາດທີນີ້. ເຄີຍຢູ່ແບບນີ້ກໍຢູ່ແບບນີ້ງ່າຍນະ ເພາະເນາະ ຢູ່ໂຕເນາະ. ໂດຍ. ພໍ່ພອນແບບວ່າເຮັດຫຍັງເຮັດເປັນໝົດເດ້ເນາະ ນ້ອງເນາະ ໂຕເນາະ. ເຮັດແບບແນວແບບ ເຮັດໄຮ່ເຮັດສວນຊີ້ນະ. ໂດຍ. ຫາໜໍ່ໄມ້ໜໍ່ຕອກຫັ້ນນະ. ໂດຍ. ຫາເຫັດຫາຮອນຊີ້ນະ. ກໍໄດ້. ເປັນເບິດເນາະ ພໍ່ເນາະ. ເປັນ ແຕ່ວ່າຄັນຫາເຫັນ ຢ້ານຕອນໄປຫາຕອນນັ້ນພໍ່ເຮັດເຖົ້າ. ພໍ່ເຮັດເຖົ້າ. ໂດຍ. ບໍ່ ເວົ້າເຖິງວ່າຄັນສົມມຸດວ່າ ຍາມເຫັດຮອນຕອນຫຍ້າອອກ ກັນວ່າສົມມຸດວ່າມີຄອບມີຄົວໄປນີ້ ພໍຫາພໍໄດ້ກິນເນາະນ້ອງເນາະ. ໄດ້. ແກງໜໍ່ໄມ້ໜໍ່ມັນເປັນເບິດພີ່ນ້ອງເອີຍ ເວົ້າງ່າຍຊະ. ໄປຫາໜໍ່ໄມ້ກໍແຮງຂຸດ ແຮງເປັນເດ້. ຂຸດເອົາ. ໂດຍ. ຂຸດເອົາໂຕແບບໂຕຂາວໆ. ໂດຍ ໂດຍ. ຕອນໄປກັບນ້ອງຕອນນັ້ນກໍຄືກັນ ແຕ່ນ້ອງຫັ້ນລາວ ໂຕດຳກໍເອົາ. ໂຕດຳ ໂຕທີ່ມັນເກີດມາແບບສູງເລີຍດິນແລ້ວ ສູງແລ້ວເນາະ. ໂດຍ ລະເອົາໝົດ ນ້ອງພອນຄຳຫັ້ນ. ວ່າທາງນ້ອງນີ້ ເອົາແຕ່ໂຕຂາວ. ໂດຍ. ໂຕດຳບໍ່ຢາກໄດ້ປານໃດ. ໂດຍ ເພາະວ່າມັນຂົມວ່າ ມັນຂົມ. ໂດຍ. ມັນບໍ່ແຊບ ເວົ້າງ່າຍຊະ. ແບບຍາມນີ້ກະຫາງ່າຍແລ້ວ. ຍາມນີ້ມັນເລີ່ມຫຼາຍແລ້ວເນາະນ້ອງເນາະ. ໂດຍ. ຄອບຄົວນ້ອງເພິ່ນ ສົມມຸດວ່າໄປໄດ້ລູກໄດ້ຜົວໄປ ກໍຄືຊິບໍ່ຍາກສອນຫຍັງຫຼາຍດອກ ເພາະວ່າມັນເຮັດເປັນແທບຈະຊຸຢ່າງເລີຍເດ້. ຖ້າເອົາຄົນລາວເທິງຄືກັນນີ້ກໍພໍໄດ້ຢູ່ດອກ. ຮະ? ວ່າຖ້າເອົາຄົນລາວເທິງຄືກັນນີ້ກໍແບບເຮັດໄຮ່ເຮັດນາກໍພໍໄດ້ຢູ່. ຄົນລາວຄືບ້ານລຸງນີ້ກໍເຮັດນາຄືກັນເດ້ພໍ່ເດ້. ແຕ່ຢ້ານແບບເຮັດວຽກແນວອື່ນຫັ້ນຢ້ານບໍ່ໄດ້. ບໍ່ ເຂົາເຈົ້າເຮັດແຕ່ນາແຫຼະ ບ້ານລຸງກໍບໍ່ໄດ້ເຮັດຢ່າງອື່ນນະ ເຮັດແຕ່ນາ. ເຮັດນາແລ້ວກໍເຮັດອັນວ່າ ເຮັດນາແລ້ວກໍອັນ ເຈາະຢູ່ເລີຍ. ໃສ່ແລ້ວແຫຼະ ໃສ່ປາເດ້. ໂອ້ ໝາກເຜັດ ໝາກເຜັດດິບບໍ່ມີບໍ່ມື້ນີ້ນະ? ບໍ່ມີ ບໍ່ໄດ້ເປັນອັນນີ້. ຢ້ານເຜັດກໍໃສ່ໜ້ອຍເອົາ. ໃສ່ຈັກອັນນີ້ ຕາແຮນ ໃສ່ປາແດກແລ້ວກໍນີ້ແຫຼະ ນີ້ ນະ ປາແດກກີ້ເດ້. ປາແດກກີ້ເຈົ້າບ້ານ. ໂດຍ ມັນຄືແບບວ່າລາວລຸງກໍເຮັດນາເຮັດຫຍັງຊີ້ກໍເຮັດໄດ້ເນາະນ້ອງເນາະ. ເຮັດໄດ້. ບໍ່ໄດ້ເນາະ. ເຈົ້າໄວ້ຕົງນັ້ນ ມັນຈະເລີຍ. ໂດຍ. ໂອ້ຍ ອ້າຍເພິ່ນນີ້ວ່າຊິເຮັດງານຢູ່ຕະຫຼາດ. ເດ້ ທີ່ເປັນງວງກີ້ ມາຣຽວເຈົ້າໄໝ ມາ ມາ ກູປາຣຽວ. ໂອ້ຍ ມີແຕ່ວ່າລຸງຊິອອກເມືອກ່ອນເດີ ສະນາງເດີ. ໂດຍ ໄປຖ້າກິນເຫັດກ່ອນບໍ່? ບໍ່ ບໍ່ເປັນຫຍັງ. ເພື່ອເຂົາບໍ່ລີມາ ລຸງບໍ່ໄຫວລະ. ໂອເຄ ເອົາ ສະບາຍດີເດີ ສະນາງເດີ. ໂດຍ ສະບາຍດີ. ໄປຫາລົງຄລິບກ່ອນພີ່ນ້ອງເອີຍ ດຽວຊິກັບເຂົ້າມາໃໝ່ ຄັນວ່າບໍ່ນັ້ນກໍໄດ້ ຄັນບໍ່ຊັ້ນກໍເມືອເລີຍ ຂີ່ລົດຈັກມາເດ້. ໂອເຄເດີ ແມ່ເດີ. ໂດຍ ໂດຍ ສະບາຍດີເດີ. ບໍ່ໄດ້ໃສ່ປາແດກບໍ່ດອກ? ໃສ່ບໍ່? ເອົາ ໃສ່ໂລດເດ້ ປາແດກຂວດກໍໃສ່ໂລດ ມັນຈັ່ງແຊບ. ບໍ່ໃສ່ປາແດກມັນກິນບໍ່ໄດ້ເດ້ ບໍ່ໃສ່ປາແດກມັນບໍ່ແຊບ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກໍມາຖາມນ້ອງເພິ່ນ ແລ້ວກໍມາແຈ້ງຂ່າວດີນ້ອງເພິ່ນຫັ້ນແຫຼະເນາະ ເງິນທີ່ເຫຼືອຫັ້ນ 1,450,000 ກີບ. ແນວໃດກໍຕາມແຕ່ ມີແຕ່ວ່າລຸງຂໍໂຕເດີນທາງເມືອກ່ອນເນາະ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີພີ່ນ້ອງເດີ. ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ລ່ຳໆລວຍໆ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວເນາະ ບາຍບາຍ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ.